ສະບາຍດີພີ່ນ້ອງ, ມື້ນີ້ແມ່ໃຫຍ່ຮຸ່ງຊິພາມາຕັດກິ່ງທຸລຽນເດີ, ຈະແມ່ນສະເສຍດາຍ ບໍ່ຢາກຕັດ ບໍ່ຢາກຕັດ ຫາກກະຈຳເປັນຕັດເນາະ, ບໍ່ຕັດມັນກະບໍ່ໃຫຍ່ເນາະ. ຕາມສະມາຊິກວ່າ ກິ່ງແຂງກິ່ງຫຍັງກະໄດ້ເອົາລົງ, ຕອນຕັດກະທຳໃຈແລ້ວເສຍດາຍ. ຫາກໄດ້ຕັດແລ້ວກະມ່ວນນີ້ນັ້ນ ມີແຕ່ຢາກຕັດເລີຍ. ເລີ່ມຕັດມານີ້ແຕ່ປູກໄດ້ 4-5 ເດືອນເນາະ ແລ້ວກະຕັດມາເລີຍ. ຕົ້ນໃດປ່ວຍກະຍັງບໍ່ທັນໄດ້ຕັດ, ບັດຕົ້ນໃດຟື້ນແລ້ວກະມາເລີ່ມຕັດອີກ. ບາດນີ້ປ່ຽນໃໝ່ແລ້ວ, ຕົ້ນໃດປ່ວຍກະຊິຕັດເລີຍ. ນີ້ຕົ້ນນີ້ຕົ້ນປ່ວຍເດ້ນີ້ ເລີ່ມຕັດ. ງົວຊົນປ່ວຍ ລາວກະບໍ່ທັນໃຫຍ່ນຳໝູ່ແຕ່ອີ່ຕົນ. ຕົ້ນນີ້ກະຖືກງົວຊົນ. ດຽວຊິໄປເລາະຕັດອີກກ່ອນ, ເກັບພາບບັນຍາກາດມາໃຫ້ພີ່ນ້ອງເບິ່ງ ຕັດກິ່ງທຸລຽນ. ຂອບໃຈເດີ ຂອບໃຈທີ່ຕິດຕາມ ເປັນກຳລັງໃຈໃຫ້ຊາວສວນທຸກຄົນເດີ, ສູ້ໄປນຳກັນ.